ແບກເອົາເທື່ອລະສອງ 10 ລຳທັງເບິດ. ທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ສະບາຍດີຕອນທ່ຽງທຸກຄົນເອີຍເນາະ. ກໍຄືມື້ນີ້ເຮົາກໍຂຶ້ນມາຫຼັງອາເລົາຄືເກົ່າທຸກຄົນ ເຮົາກໍຈະມາໂພສຄລິບ ໂພສຄລິບແລ້ວເຮົາກໍຈະມາເຮັດຕຽງຄືເກົ່າເນາະ ເຮັດຕຽງນັ່ງ ພໍໄດ້ນັ່ງຫຼິ້ນໂທລະສັບ ຫຼືວ່າເບິ່ງສັນຍານ ຈັບສັນຍານແຫຼະທຸກຄົນເນາະ. ໂອ້ ຂຶ້ນມາກໍຮ້ອນແດດອີ່ຫຼີ ຕອນນີ້ກໍບ່າຍໂມງທຸກຄົນ. ຄືພູອາເລົານີ້ກະຫາຕົ້ນໄມ້ກະຍາກໆນະ ເພາະວ່າມັນມີແຕ່ພະລານຫີນເບິດທຸກຄົນເອີຍເນາະ ບໍ່ຄືພູມັນ ພູມັນນີ້ຈະມີຕົ້ນໄມ້ຫຼາຍທຸກຄົນ ນີ້ພູມັນນີ້ ຄືວ່າຕົ້ນໄມ້ນີ້ຍັງຂຽວເປັນສົມບູນປົກກະຕິເລີຍນີ້. ຈັ່ງໃດ ເມື່ອຍບໍ່? ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ໂອ້ ໂອ້ຍ ຄັນເອົາເມຍເມື່ອຍສ່ຳຊິເອົາບໍ່? ບໍ່ເອົາ ບໍ່ເອົາ ບໍ່ເອົາແຫຼະ. ເມື່ອຍຄັກອີ່ຫຼີນາຍພານເອີຍ. ເອີຍ ບໍ່ໃຫ້ວ່າແຫຼະ ຍ່າງແຕ່ເວັນທ່ຽງເນາະ. ແມ່ນ ສ່ຳແຕ່ເວັນທ່ຽງຫັ້ນແຫຼະ ບ່າຍໂມງເນາະ. ຖືກ ເອີ ເຈົ້າຢາກສະຫຼົບ. ເອົ້າ ໃຄແຕ່ວ່າມີນ້ຳນະ. ເຮົາຈະພັກຜ່ອນແລ້ວ ເຮົາຈັ່ງຊິເຮັດຕຽງເຮົາເນາະ. ແມ່ນ ຫາຕັດໄມ້ຕັດຫຍັງມາເຮັດຕຽງເຮົາ ກະຄືພານມອງເພິ່ນກະໄປພຸ້ນທຸກຄົນ ພຸ້ນເສັ້ນທາງມັນຈະໄປພຸ້ນນະ ເພິ່ນເອົາລົດຈັກໄປ ເພິ່ນເອົາລົດຈັກໄປນະ ໄປແລ້ວກະເພິ່ນກະລົງພຸ້ນ ອາໂສນ ປາກອາໂສນ ເພິ່ນໄປຍິງນົກຕົ້ນບັກໄຮທຸກຄົນເອີຍ ເພິ່ນວ່າເພິ່ນເຫັນນົກກິນບັກໄຮຫຼາຍໆ ເພິ່ນວ່າເດ້. ໄປຫາຕັດໄມ້ກ່ອນບັດນີ້ທຸກຄົນເອີຍ ເພື່ອຊິໄດ້ເຮັດຕຽງເຮົານະ ຕັດມາໄວ້ຫຼາຍໆ ເຮົາຈັ່ງຊິເຮັດທີດຽວເລີຍທຸກຄົນ. ນີ້ໄມ້ໄຜ່ແຖວນີ້ເຮົາຊິຕັດເອົາເບິດ ໄມ້ຫຼັກມັນເຮົາກໍຊິເອົາໄມ້ລະແອນນະ ໄມ້ເໝືອດແອ ຫຼືວ່າໄມ້ອັນນີ້ເນາະ ນີ້ ຊິຫາເອົາລຳຊື່ໆ ແຕ່ເຮົາກໍຊິຕັດເອົານີ້ກ່ອນ ໄມ້ໄຜ່ນີ້ກ່ອນ ຖ້າເວົ້າສັນຍາກ່ອນ ແບ່ງໜ້າທີ່ກັນ ເຈົ້າຕັດເອົາຫຼັກເດີ. ໂດຍ ຂ້ອຍຊິຕັດເອົາໄມ້ໄຜ່ ພຸ້ນ ຂ້ອຍຊິເອົາໄມ້ໂຕນັ້ນພຸ້ນ. ເອີ ຫາເອົາໂລດ ໝ່ອງໃດມັນ ເຈົ້າວ່າແຂງໆຫັ້ນນະ ເຈົ້າຮູ້ຈັກແດ່ໄມ້ແຂງ. ຂ້ອຍຢາກຖາມເຈົ້າວ່າຊິເອົາຍາວສ່ຳໃດແຫຼະ ຊິເຮັດຕຽງບໍ່ ຫຼືວ່າເຮັດແບບໃດ ຫຼືວ່າເຮັດຄືຂ້ອຍເວົ້າ? ເອົາ 3 ແມັດ 3 ແມັດຄູນແມັດ 5 ທັງຍາວ 3 ແມັດ ທັງກວ້າງແມັດ 5. ຍາວ 3 ແມັດ. ແມ່ນ ກວ້າງແມັດ 5. ປາດໂທ້ ໃຫຍ່ອີ່ຫຼີ ຄັນວ່ານັ້ນນະເນາະ. ໃຫຍ່ບໍ່? ໃຫຍ່ ໃຫ້ກາມັນ. ເອີ ອັນຫຼັກໃນຄວາມສູງເດ້ຊັ້ນ? ຄວາມສູງບໍ່ ກະເອົາ ເຮົາຊິມຸງພ້ອມແຕ່ວ່າ. ແມ່ນ ຫຼືວ່າເຈົ້າບໍ່ຢາກມຸງກໍແລ້ວແຕ່. ເອົາສີ່ເສົາເນາະ. ແມ່ນ ສີ່ເສົາ ບັດນີ້ເສົາໜຶ່ງແມັດ 5 ເສົາໜຶ່ງ ສອງເສົາແມັດ 5 ເສົາລະແມັດ 5 ສອງອັນ ແລ້ວກໍເສົາ ແມັດໜຶ່ງ ເອົາແມັດ 30 ສອງອັນ ຕັດແມັດ 5 ເບິດແຫຼະ ບັດນັ້ນເຮົາຈັ່ງໄປວັດອອກຈາກກັນ. ໄດ້ຊິໄດ້ແມັດບັດນີ້. ບໍ່ຍາກ ແທກເອົາ. ເອົາ ແທກ ເຈົ້າແທກແມັດໃຫ້ຂ້ອຍ. ໂອເຄ ໂອເຄ ດຽວແທກໃຫ້. ຕັດໃນແມັດໃຫ້ບ່າວສັນຍາກ່ອນທຸກຄົນ ໃນແມັດເຮົາກໍບໍ່ຍາກດອກ ຕັດເອົານີ້ໂລດ ນີ້ ປະມານແມັດ 5 ນີ້ກະຊິ ຂອງເຮົາແມັດ ເຮົາຄວາມສູງເຮົາແມັດ 68 68 ເຮົາເອົາພຽງຂ້າງຊິປະມານ ເອົາພຽງເນາະ ກ່ອນ ເນາະ ປິດກັນ. ຖືວ່າໂອເຄສ່ຳນີ້. ຕ່ຳໂພດບໍ່? ຕ່ຳໂພດເດ້ນາຍພານ. ແມ່ນບໍ່? ຂ້ອຍຢືນຕ່ຳກວ່າເຈົ້າ. ເອົ້າ ເຈົ້າຊິໃສ່ພຽງໃດ? ເອົ້າ ເຈົ້າເຮັດເດີ. ໃສ່ພຽງນີ້. ເອີ ຊິມຸງພຽງຫັ້ນມັນໄດ້ຊິຢູ່ໄດ້. ເຮົາຕ້ອງພຽງພີ້ເນາະ. ເອົາສອງຊົ່ວນີ້ໂລດ ເອົາ 2 ແມັດໂລດເນາະ. ຈະແທກເອົາ 2 ແມັດເດີ ຂ້ອຍຕັດໄມ້ ເອົານີ້ແມັດໜຶ່ງ. ຂ້ອຍກະເອົາເອງກໍໄດ້ຊັ້ນ. ແມັດໜຶ່ງພໍດີ. ແມັດໜຶ່ງ ໄປວັດເອົາ. ເຮົາຕັດໄດ້ຫຼາຍລຳແລ້ວ ເຮົາກໍຊິສັ່ນຂຶ້ນໄວ້ກ່ອນທຸກຄົນເອີຍເນາະ ເພື່ອຈະເອົາຂຶ້ນມັນກໍງ່າຍນະ ເວລາເຮົາຂຶ້ນໄປແລ້ວ ເຮົາກໍຖອດເອົາເທິງໆເລີຍ. ເຮົາຈະສັ່ນຂຶ້ນໄວ້ ສັ່ນຂຶ້ນໄວ້ນະ. ໄຄແນ່ເຕີ ໄມ້ຕັດສະບາຍຄົນເອີຍ ໄມ້ມັນກໍບໍ່ມີໜາມເນາະ. ລຳນີ້ຍັງອ່ອນຢູ່ທຸກຄົນ. ໂອ້ ຍາວຂະໜາດ. 10 ອັນນີ້ພໍທຸກຄົນເອີຍເນາະ ຖ້າບໍ່ພໍເຮົາກະຈັ່ງຊິຕັດໃສ່ນະ. ຖ້າເຮົາຕັດໄວ້ແລ້ວ ຖ້າມັນເຫຼືອແລ້ວມັນຈະຫ່ຽວ ມັນຈະຜ່າຍາກທຸກຄົນເອີຍ. ເອົາ 10 ລຳໄປກ່ອນ. ແບກເອົາເທື່ອລະສອງ 10 ລຳທັງເບິດ. ແດດກໍພໍແດດທຸກຄົນເອີຍ. ຮ້ອນ. ໄດ້ບໍ່ຫຼັກສ່ຳນີ້? ໂອເຄ ໂອເຄ. ເອົາ ບາດນີ້ເຮົາກໍມາເລີ່ມເຮັດທຸກຄົນເອີຍ. ນີ້ ຈັກຊິໄດ້ສ່ຳໃດແຫຼະມື້ນີ້ ເພາະວ່າເຮົາກໍຂຶ້ນມາມັນກໍຄ່ຳແລ້ວເນາະ. ນີ້ ບ່າວສັນຍາກຳລັງບັກຢ່າງຄັກແນ່ພຸ້ນເດ້. ມັນຢາກແດດເນາະ ພານທອງເນາະ. ເອົາ ຕາກແດດແດ່ ອົດຕາກແດດເອົານີ້ແຫຼະ. ນີ້ມັນກໍເຂົ້າຢູ່ ວ່າບໍ່ເຂົ້າ. ຫື? ມັນກໍເຂົ້າຢູ່. ຫື? ເຮັດທ່ຽງຢູ່ພີ້ແບບບໍ່ເມືອບ້ານເລີຍ ເປັນຫຍັງ? ບໍ່ໄດ້ພັກ. ເຈົ້າບໍ່ຄິດຮອດເມຍບໍ່? ໂອ້ຍ ແມ່ບັກຫຳນາ ຄິດຮອດແມ່ບັກຫຳນາ. ເຮັດແນວຕົ້ມນ້ຳກິນກາເຟກ່ອນທຸກຄົນເອີຍ. ໃຄແນ່ແຕ່ມີໄມ້ໄຜ່ນີ້ແຫຼະ ເຮົາບໍ່ໄດ້ຖືຈອບຖືຫຍັງມາກໍດີ. ຖ້າບໍ່ມີໄມ້ໄຜ່ນີ້ ໂອ້ ແລ້ວໂລດແຫຼະ. ຈົມມາທາງນີ້ກ່ອນ ຂຶ້ນເດີ. ຂຶ້ນກາງ. ຍົກໄດ້ບໍ່? ປາ ຕົ້ນນີ້ເນາະ. ດຽວ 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 ມັນຊິຫັກ. ບໍ່ຫັກ. ເອົາ ເຈົ້າກົ້ມເອົາດູ ກົ້ມເອົາໄດ້ບໍ່? ເອົາບາດດຽວດອກ. ບໍ່ ບໍ່ຖືກ ມັນຕ້ອງປິ່ນ. ປິ່ນໄວ້. ເອົາ ໄປຢູ່ພຸ້ນ ຢູ່ກາງ. ຈັບໄວ້ ຈັບໄວ້. ເອີ ຈັບແຫຼະ ປະໂລດ. ໄປຂ້າງນັ້ນເຈົ້າ. ເອົາ ປິ່ນ. ໂອເຄ ປິ່ນ ປິ່ນ ຕັ້ງ ຕັ້ງ ຕັ້ງກ່ອນ ຕັ້ງກ່ອນ ຕຶງໄວ້ເດີ. ເອີ ເອີ ຈັບຂ້າງນັ້ນໄວ້ນຳ. ໂອເຄ ຈັບບໍ່ເຖິງ. ເອີ ເອົາ ໄວ້ ຈົມ. ໂອ້ຍ ຍາກອີ່ຫຼີ ຈົມໄປ ປະໂຕນັ້ນ ຈະຈົມໂຕນີ້ເລີຍ. ເອີ ແມ່ນຂີ້ໄຫ້ຕອນຕາແລ້ວໄປຊິບໍ່? ດອກໄມ້ ດອກໄມ້ ເຈົ້າເຮັດຍາວໂພດ. ບໍ່ຕະປູຕິດ. ເອີ ຈັກໜ່ອຍ. ປັບຂ້າງນີ້ເນາະ. ຕື່ນບໍ່ນາຍພານ? ເຮົາບໍ່ໄດ້ແທກຊ້ຳ. ເອົາ ເຈົ້າແທກດູ. ແທກສັນຍານນະ. ໜຶ່ງ ສອງ ຈື່ແລ້ວຫວາ? ຈື່. ໜຶ່ງ ໜຶ່ງ ສອງ ຫຍັບອອກອີກ ຫຍັບເຂົ້າ ຫຍັບອອກ ເອີ ພໍດີ. ມັນບໍ່ກວ້າງຫ້ອມບໍ່? ຫຶ? ຂ້ອຍແນມເບິ່ງຄືວ່າເທິງນີ້ກວ້າງ ເທິງນັ້ນຫ້ອມ. ເອົາເຂົ້າອີກນະ. ບໍ່ ໄມ້ມັນໃຫຍ່ມັນໜ້ອຍ. ເອົາ ໃຫ້ເຂົ້າພຸ້ນ. ຫຶ? ເຂົ້າພຸ້ນ. ເຂົ້າໂພດເນາະ. ເບິ່ງໜຶ່ງພໍດີແລ້ວນະ. ນີ້ ນີ້. ເອົາ ເອົາ ເອົາມາຄຶ່ງດູ. ມັນຈະຍາວໂພດ. ມາຈັບໃຫ້ແດ່. ພໍດີບໍ່ສ່ຳນີ້? ນີ້ຫາຕອກຕະປູເພີ່ມ ແລ້ວກໍຕອກເທິງມັນ. ບໍ່ລົ້ມຕິ? ຕີຈ່າຍໄວ້ ຕີຈ່າຍໄວ້ກ່ອນ. ຕີຈ່າຍເທົ່ານັ້ນ. ໄມ້ອັນນີ້ກໍບໍ່ເຄີຍເຮັດງານ ໃຊ້ງານຈັກເທື່ອເລີຍ. ມັນຄ່ອຍໂພດເນາະ ມັນອັນນີ້ໂພດ. ໄດ້ແລ້ວ ບໍ່ເຄີຍໃຊ້ງານ. ນີ້ແຫຼະ. ເອົາຈົກໄປບັດນີ້. ໂອ້ ນ້ຳຕອນນີ້. ຈ່າຍເລີຍເນາະ. ລອງງັດຂຶ້ນ ງັດຂຶ້ນມາຊິ. ເອີ ຢ້ຽມ. ຍໍອອກໄປພຸ້ນ ມັນຈັ່ງໜຶ່ງເຂົ້າເລີຍ. ເອີ ເອົາເຂົ້າ ເຂົ້າ ເຈົ້າເຂົ້າເລີຍ ເຂົ້າ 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 ເຂົ້າເລີຍນະ. ນີ້ເຈົ້າຢູ່ໄປຊີ້ເດ້. ຂອງຊິປູມາຊີ້ເດ້. ເອົາເຂົ້າທາງນີ້. ເອີ ທາງເຈົ້າ ຂວາງ ຂວາງມາ. ໂອເຄ ໂອເຄ ເອົາ. ເອີ ຍ່າງ ເອີ ຍ່າງ ຍ່າງໄປອີກ ໄປອີກ. ເອົາ ໂອ້ຍ ນີ້ເດ້. ເອົາ ຕັ້ງ ຕັ້ງພຽງ ຕັ້ງພຽງນະ. ເອີ ເອົາໄມ້ຈ່າຍຄ້ຳໄວ້. ປູບັດນີ້ ປູເຮົາຈັ່ງຊິດດີໆບັດນີ້. ປູແຕ່ເຮົາຈັ່ງຫາໄມ້ມາຕີຄວາຍນີ້ ມາໃຫ້ມັນຕີງເນາະ. ເຮົາຕ້ອງໃສ່ເທິງ. ສ່ຳນີ້ກໍໄດ້ເນາະ ທ່ານເນາະ ບໍ່ປະມັນເນາະ. ໃຊ່ລະ ຕັດອອກອີກຕົວນະ. ເພາະມັນຕັດເອົາໄມ້ນ້ອຍມາໃສ່ກໍໄດ້ ຜົມ. ແຕ່ເກົ່າກໍເຄີຍເປັນບໍ່ນັ້ນນະ ແມ່ນບໍ່ ເນາະ? ຈົນຄ່ຳຈົນມືດ ບໍ່ງາມກໍຊ່າງມັນເນາະ ຂໍແຕ່ນອນໄດ້. ຊິໄດ້ປະມານນີ້ທຸກຄົນເອີຍ ຮ້ານເຮົາ ເອົ້າ ພໍໄດ້ຢູ່ເນາະ ພໍໄດ້ພັກຜ່ອນ ຫຼືວ່ານັ່ງຟົດຄລິບກໍສຳບາຍຢູ່ເທິງນີ້ ເພາະວ່າຖ້າເຮົາຢູ່ພື້ນນີ້ມັນກໍຊິບໍ່ມີສັນຍານທຸກຄົນ ເຮົາກໍເລີຍເຮັດໃຫ້ມັນສູງຂຶ້ນອີກຈັກໜ່ອຍ ພໍໄດ້ນັ່ງນະ ແຕ່ວ່າບໍ່ງາມດອກ ກໍຊ່າງມັນ. ພໍລະສ່ຳນີ້ເນາະ. ເມື່ອຍບໍ່ ບ່າວສັນຍານີ້? ໂອ້ຍ ເມື່ອຍແລ້ວ ຈະຢາກນອນແລ້ວ. ດຽວຊິຕົ້ມມາມ່າໃຫ້ກິນ ເຮັດຕຽງແລ້ວ ແລ້ວກໍຕົ້ມມາມ່າໃຫ້ກິນກ່ອນທຸກຄົນເອີຍ ຫິວເຂົ້າ. ນາຍພານເຮົາຊິກິນໄດ້ບໍ່ນີ້? ເອີຍ. ຕົ້ມໃສ່ຊອກ. ຫາຍລົງກະບັງ ແລ້ວກໍເອົາຊອກລົງໂລດ ແລ້ວກໍໃຫ້ເຈົ້າກິນ. ຖ້ວຍກໍບໍ່ໄດ້ມາ ບ່ວງກໍບໍ່ໄດ້ມາ. ເອົ້າ ນຶກວ່າໄດ້ລົງ ເຮົາຊິໄດ້ລົງຄືນເນາະ ແລ້ວບໍ່ໄດ້ຖືຫຍັງມາ. ເວລາຫິວກໍຫິວເຂົ້າ ຫິວເຂົ້າ. ສອງບັ້ງ ຄົນລະບັ້ງກັບບ່າວສັນຍາ. ເຮັດຖ້ວຍກ່ອນ ບໍ່ມີຖ້ວຍ ຕ້ອງເຮັດເອົາແນວນີ້ ບັກກ່ອນ. ບັກສອງຂ້າງ. ເຮົາເລື່ອຍແລ້ວ ເຮົາກໍຈະມາຜ່າອອກບ່ອນເຮົາເລື່ອຍທຸກຄົນ. ນຶກວ່າຊິໄດ້ລົງເມືອທຸກຄົນ ໄກ່ໃນຟາງນີ້ກໍປະໄວ້ພຸ້ນ ຖຽງນາ. ເພາະນ້ອງໃນທາງນັ້ນມັນຊິລົກເນາະ. ໂອເຄ ໂອເຄ. ນີ້ ໂກນແບບນີ້ເລີຍ. ໂອ້ຍ ເມື່ອຍທຸກຄົນເອີຍ ຕົ້ມມາມ່າກິນ. ມາ ມາ ທຸກຄົນ ກິນມາມ່ານຳກັນ ກິນມາມ່າຢູ່ຫຼັງພູອາເລົາ. ໂອ້ ມາມ່າເຮົາກະ ຖ້ວຍກໍບໍ່ມີ ບ່ວງກໍບໍ່ມີ. ນີ້ ບ່າວສັນຍາຊີມເດ້. ໂອ້ ມາຊື້ມາກິນນຳກັນມາ. ເອົາ ກິນ ຫິວແຮງ ປາກກໍບໍ່ອອກ. ເມື່ອຍເນາະ ເມື່ອຍ ເພື່ອຊິເຮັດແລ້ວ ເຮັດກະທັນຫັນ. ບ່າວສັນຍາໂຈມໄປແລ້ວອັນໜຶ່ງ. ເອົາ ນາຍພານກໍຊິກິນແນວນີ້ເນາະ. ມີແຕ່ມົດນຳຂ້ອຍ. ຈະຖືກຖົງມົດບໍ່? ມັນນາຍພານ ຍັງບໍ່ໝົດລະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ກັບຫຼັງພູອາເລົານີ້ທຸກຄົນເອີຍເນາະ. ກໍຄືມື້ນີ້ເຮົາຕັ້ງມຸກຕັ້ງໃຈມາເຮັດກະຕ໊ອບ ນັ່ງກົດຄລິບໂດຍຕົງເລີຍນະທຸກຄົນ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊໃຫ້ນາຍພານ ເພື່ອນາຍພານມີກຳລັງໃຈເຮັດຄລິບໃໝ່ໆຕໍ່ໄປທຸກຄົນເນາະ. ຂອບໃຈຫຼາຍໆທຸກຄົນ.